ບາຍດີທຸກໆທ່ານທີ່ເຂົ້າມາໃນຄລິບວິດີໂອນີ້, ກະລຸນາຊ່ວຍກົດໄລ, ກົດແຊ, ກົດຕິດຕາມໃຫ້ຂ້າພະເຈົ້າເພື່ອເປັນກຳລັງໃຈແດ່. ມື້ນີ້ຂ້າພະເຈົ້າຈະມາແຊ ຫຼືວ່າຈະມາແບ່ງປັນວິທີການສ້າງວິນໂດລົງໃນ USB ໃຫ້ບັນດາທ່ານທີ່ຕ້ອງການຢາກລົງວິນໂດ ແຕ່ບໍ່ມີແຜ່ນວິນໂດ, ບໍ່ມີໄຟລ໌ວິນໂດ, ບໍ່ຮູ້ຊິເຮັດແນວໃດເນາະ. ອັນນີ້ກໍເປັນອີກຊ່ອງທາງໜຶ່ງທີ່ຊ່ວຍໃຫ້ບັນດາທ່ານທີ່ຍັງບໍ່ທັນຮູ້. ມື້ນີ້ເຮົາຈະມາພາພວກທ່ານໄປສ້າງເນາະ, ພໍພຽງແຕ່ທ່ານມີ USB ເນາະ. ອັນນີ້ເປັນຊ່ອງ USB ຂອງຂ້າພະເຈົ້າ. ທ່ານເຂົ້າໄປ format USB ຂອງທ່ານເອງ. ຖ້າຫາກທ່ານມີຂໍ້ມູນ ທ່ານຕ້ອງເກັບໄວ້ກ່ອນເນາະ. ຖ້າບໍ່ມີຂໍ້ມູນ ທ່ານເຂົ້າໄປ format ເລີຍ. ເຂົ້າໄປ format ເລີຍ. ຫຼັງຈາກທີ່ທ່ານເຂົ້າໄປ format ແລ້ວ ທ່ານເຂົ້າໄປສ້າງວິນໂດລົງໃນ USB ຈະໄປສ້າງແນວໃດນີ້ ເຮົາຈະເບິ່ງນຳກັນເລີຍເນາະ. ເຂົ້າໄປ Google ແລະ ທ່ານເຂົ້າໄປພິມຄຳວ່າດາວໂຫຼດ. ດາວໂຫຼດວິນໂດເນາະ. ດາວໂຫຼດວິນໂດ ບໍ່ວ່າຈະເປັນວິນໂດຫຍັງກະຢ່າ, ຖ້າທ່ານຕ້ອງການວິນໂດຕົວໃດກໍພິມໄປ, ແຕ່ວ່າດຽວນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບວິນໂດ 10 ເນາະ. Enter ລົງໄປ ແລະ ມັນຈະອອກມາແບບນີ້ ແລະ ທ່ານເຂົ້າໄປໃນຄຳວ່າດາວໂຫຼດວິນໂດ 10 Disk Image ນີ້ເນາະ, ເຂົ້າໄປເລີຍ, ຄລິກໄປ ແລ້ວມັນຈະອອກມາແນວນີ້. ດັ່ງນັ້ນ ທ່ານຄລິກເຂົ້າໄປບ່ອນວ່າ Download Tool Now ຄລິກໄປເລີຍ ແລະ ມັນຈະດາວໂຫຼດອອກມາໃນນີ້ເນາະ. ຫຼັງຈາກທີ່ມັນດາວໂຫຼດອອກມານີ້ແລ້ວ ທ່ານຕ້ອງຄລິກອັນນີ້ເພື່ອຣັນເອົາອັນ tool ອັນນີ້ເນາະ ແລະ ຄລິກ Yes. ລໍຖ້າໜ້ອຍໜຶ່ງເນາະ. ມັນຈະອອກມາໃນຮູບແບບນີ້. ຖ້າທ່ານໃດຢາກໄດ້ ແລະ ຢາກຮູ້ ຕ້ອງມາເບິ່ງໃຫ້ຈົບຄລິບນີ້ເດີ້. ເບິ່ງແຕ່ຕົ້ນໄປຈົນຈົບປາຍຫັ້ນແຫຼະ, ຕົ້ນຈົນສຸດປາຍຫັ້ນແຫຼະ. ອັນນີ້ມັນຈະໄດ້ໃຊ້ເວລາໜ້ອຍໜຶ່ງເນາະ. ຫຼັງຈາກທີ່ມັນອອກໜ້ານີ້ມາແລ້ວ ມັນຈະແລ່ນໄປໜ້ອຍໜຶ່ງ ແລ້ວມັນຈະອອກມາໃນຮູບແບບນີ້ ແລະ ທ່ານເຂົ້າໄປບ່ອນວ່າ Access ນີ້ ຄລິກເຂົ້າໄປເລີຍ. ຄລິກເຂົ້າໄປແລ້ວມັນຈະອອກມາແນວນີ້. ຖ້າຫາກວ່າອິນເຕີເນັດຂອງທ່ານໄວ ມັນຈະແລ່ນໄວເນາະ, ແຕ່ວ່າອິນເຕີເນັດຂອງຂ້າພະເຈົ້າມັນອາດຈະຊ້າໜ້ອຍໜຶ່ງ ແລະ ມັນຈະແລ່ນຊ້າໜ້ອຍໜຶ່ງ. ຈັ່ງໃດກໍໃຫ້ທຸກໆທ່ານລໍເບິ່ງແຫຼະ. ມັນຈະອອກມາໃນຮູບແບບນີ້ ແລ້ວມັນຈະບອກວ່າ ໃຫ້ທ່ານດາວໂຫຼດເຂົ້າໄປໃນຄອມພິວເຕີຂອງທ່ານບໍ່ ຫຼືວ່າອັບເດດໃນຄອມພິວເຕີຂອງທ່ານ. ຖ້າທ່ານຕ້ອງການຈະສ້າງເຂົ້າໃນ USB ທ່ານຄລິກບ່ອນທາງລຸ່ມນີ້ເນາະ Create installation media USB flash drive DVD or ນີ້ເນາະ. ຄລິກໃສ່ແລ້ວທ່ານເຂົ້າໄປບ່ອນ Next ນີ້ ແລະ ມັນຈະອອກມາໃນຮູບແບບນີ້. ພາສາຂອງອັນວິນໂດຫັ້ນຈະເປັນວິນໂດພາສາຫຍັງ ໃຫ້ທ່ານໄປເລືອກເອົາເລີຍ. ແຕ່ອັນນີ້ມັນບໍ່ໃຫ້ເລືອກເລີຍເນາະ, ມັນໃຫ້ໄປເລີຍ. ມັນຕິກອັນນີ້ແລ້ວ ມັນຈຶ່ງບໍ່ໃຫ້ເລືອກເນາະ. ທ່ານສາມາດໄປເລືອກພາສາຕາມທີ່ທ່ານຕ້ອງການເນາະ. ແລະກໍວິນໂດ ມັນຈະເປັນວິນໂດ 10 ຢູ່ແລ້ວ. ອັນນີ້ຖ້າຫາກທ່ານຕ້ອງການຈະໄປສ້າງວິນໂດ 64 ບິດບໍ 32 ບິດບໍ ຫຼືວ່າທັງສອງເນາະ. ຖ້າຫາກວ່າທັງສອງ ທ່ານກໍກົດບ່ອນວ່າໂບດໃນນີ້, ແຕ່ຂ້າພະເຈົ້າຕ້ອງການແຕ່ 64 ບິດເນາະ. ຂ້າພະເຈົ້າກໍຄລິກບ່ອນນີ້ ແລະ ຄລິກເນັກຕໍ່ໄປ. ມາຮອດນີ້ແລ້ວ ມັນຈະບອກວ່າ ທ່ານຕ້ອງການເຊບເປັນໄຟລ໌ ISO ຫຼືວ່າເປັນ CD ທີຫຼັງບໍ ຫຼືວ່າຈະເຊັດເຂົ້າໃນ USB ເນາະ. ທ່ານເຂົ້າໄປໃນບ່ອນທີ່ທຳອິດນີ້ເລີຍແຫຼະ, ກົດເນັກເຂົ້າໄປເລີຍ. USB ມັນຕ້ອງມີຄວາມຈຳ 8 ກິກຂຶ້ນໄປຈຶ່ງໄດ້ເດີ. ເຂົ້າໄປເລີຍເນາະ. ແລະ USB ຂອງຂ້າພະເຈົ້າ ມັນຈະມີ ຂ້າພະເຈົ້າສຽບທັງຮາດດິສ ແລະ ທັງ USB ເຂົ້າໄປເນາະ, ມັນຈະມີສາມຊ່ອງນີ້ແບບຊີ້. ແລະ ມາຮອດນີ້ ຖ້າຫາກທ່ານສຽບຫຼາຍຊ່ອງ ຫຼາຍ USB ເຂົ້າໄປ ມັນຈະອອກມາໃນຮູບແບບນີ້ເນາະ ແລະ ທ່ານຈະຕ້ອງໄປເລືອກວ່າທ່ານຈະເອົາເຂົ້າໃນ USB ໂຕໃດແດ່. ທ່ານຕ້ອງເລືອກໃຫ້ດີໆ, ດຽວມັນຈະເຮັດໃຫ້ຂໍ້ມູນຂອງທ່ານມັນຈະຫາຍໄປເນາະ. ດຽວນີ້ຂ້າພະເຈົ້າຈະນຳເຂົ້າໃນ USB ໂຕນີ້ ແລະ ຂ້າພະເຈົ້າຄລິກເນັກລົງໄປເລີຍ. ດຽວນີ້ລໍຖ້າແຕ່ມັນ ອັນນີ້ແລ່ນຮອດ 100 ແລ້ວ ມັນກໍໄດ້ແລ້ວ, ສາມາດນຳເອົາ USB ນັ້ນໄປລົງວິນໂດໃຫ້ຄອມພິວເຕີອື່ນໆໄດ້ແລ້ວ. ການແບ່ງປັນມື້ນີ້ກໍມີແຕ່ເທົ່ານີ້ເນາະ. ຖ້າທ່ານໃດເຂົ້າມາໃນຄລິບນີ້ ກະລຸນາຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງຢູທູບຂອງຂ້າພະເຈົ້າ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າແດ່. ອັນນີ້ບໍ່ມີຫຍັງແລ້ວ, ມີແຕ່ທ່ານລໍຖ້າ ອັນນີ້ແລ່ນຮອດ 100 ແລ້ວກໍໄດ້ແລ້ວ.